ເຈົ້າຮາວ ສະບາຍດີໝົດທຸກຄົນ. ມື້ນີ້ພຸດນ້ອຍຈະພາທຸກຄົນໄປຮຽນຕົວເລກໃນພາສາຈີນນະ. ກ່ອນອື່ນໝົດ ພວກເຮົາຈະເລີ່ມນັບຕັ້ງແຕ່ເລກ 1 ຮອດເລກ 12 ໄປກ່ອນເນາະ. ດຽວເຮົາໄປເບິ່ງນຳກັນເລີຍ. ອັນນີ້ຄືຮູບໂສມໜ້າຂອງຕົວເລກໃນພາສາຈີນເນາະ. ຕົວໜັງສືຂອງພຸດນ້ອຍອາດຈະບໍ່ຄ່ອຍງາມປານໃດ ແຕ່ວ່າດຽວທ້າຍຄລິບພຸດນ້ອຍຈະຊອກເອົາຕົວເລກທີ່ເປັນແບບວ່າຕົວເຂົາເຈົ້າພິມຂຶ້ນມາໃຫ້ເບິ່ງລະກັນເນາະ. ດຽວນີ້ແຕ່ລະຄົນສາມາດອ່ານໄປນຳພຸດນ້ອຍໄດ້ເລີຍເດີ. ຕົວນີ້ ຄຳວ່າອີ ຕົວນີ້ຈະເປັນພາສາຈີນ ຈະແມ່ນເລກ 1. ເຮົາມາອ່ານອອກສຽງນຳກັນເນາະ. ອີ ອີ ອາ ອາ ອຸ້ຍ ເຮັດຜິດ. ຊານ ຊານ ຊື ຊື. ພຸດນ້ອຍທວນຄືນໜ້ອຍໜຶ່ງ. ແຕ່ລະຄົນຍັງຈື່ຢູ່ບໍ່ໃນການປະກອບຂອງສຽງພະຍັນຊະນະ ແລະ ສຽງສະຫຼະ? ຕົວນີ້ ຊື ຊື ໃນພາສາຈີນຈະເປັນສຽງຂອງພະຍັນຊະນະ. ຕົວນີ້ແມ່ນສະຫຼະຫຍັງເດ? ຕົວນີ້ແມ່ນສະຫຼະອານ ອານ ແລະ ຈະເປັນສຽງໜຶ່ງ ຊື ອານ ຊານ ຊານ ຊື. ຫວູ ຫວູ ລິ້ວ ລິ້ວ. ຊີ ຊີ ປາ ປາ. ເຈວ ເຈວ ຊື ຊື. ຊືອີ ຊືອີ ຊືອາ ຊືອາ. ອາຊື ອາຊື ອາຊືອີ ອາຊືອີ. ສຳລັບເລກ ໃນການນັບເລກໃນພາສາຈີນ ຄຳວ່າ 11 ພວກເຮົາຈະເອົາຕົວເລກ 1 ແລະ ເລກ ຂໍອະໄພ ເຮົາຈະເອົາຄຳວ່າເລກ 10 ແລະ ເລກ 1 ມາລວມເຂົ້າກັນ ຈະກາຍເປັນເລກ 11. ຖ້າເອົາຕົວເລກ 10 ກັບຕົວເລກ 2 ມາລວມເຂົ້າກັນ ຈະເປັນຕົວເລກ 12. ແຕ່ຖ້າຫາກວ່າເຮົາຈະນັບເປັນ 20 30 40 ນັ້ນກໍຄືເຮົາຈະເອົາຄຳວ່າເລກ 2 ກັບຕົວເລກ 10 ມາລວມເຂົ້າກັນ ອາຊື ຕົວນີ້ຈະໝາຍເຖິງເລກ 20. ແຕ່ຖ້າຈະເວົ້າຕໍ່ໄປເປັນເລກ 21 ອາດຈະວ່າ ອາຊືອີ ຄືມີເລກ 2 ເລກ 10 ແລະ ເລກ 1 ລວມເຂົ້າກັນ. ຕົວເລກພາສາຈີນຈະເປັນແບບນີ້ເນາະ ໃນການນັບ. ຫວູຊື ຫວູຊື ເຈວຊື ເຈວຊື. ຕໍ່ມາ 100 ອີປາຍ ອີປາຍ. 1000 ອີຊຽນ ອີຊຽນ. 10000 ຂອງເຮົາຢູ່ໃສ? 10000 ດຽວກ່ອນເນາະ. ເຫັນແລ້ວ ເຫັນແລ້ວ. 10000 ອີຫວ່ານ ອີຫວ່ານ. ຫຼັງຈາກທີ່ພວກເຮົາໄປຮຽນຕົວເລກນຳກັນມາ ແຕ່ລະຄົນຄິດວ່າເປັນແນວໃດ? ຫາຍຈີເຕີມາ ຍັງຈື່ໄດ້ຢູ່ບໍ່? ບາດນີ້ພຸດນ້ອຍຈະມາທວນຄືນອີກຮອບໜຶ່ງ. ເຮົາຈະນັບແຕ່ເລກ 1 ຮອດເລກ 10 ກັນກ່ອນເນາະ ແລ້ວພຸດນ້ອຍຈະເຮັດທ່າທາງໄປພ້ອມ. ທ່າທາງຕົວນີ້ຄືທ່າທາງປະກອບໃນການທີ່ເຮົານັບເລກພາສາຈີນ ເປັນການຫຼິ້ນມ່ວນໆເນາະ. ມາ ເຮົາມາເລີ່ມກັນເລີຍ. ອີ ອາ ຊານ ຊື ຫວູ ລິ້ວ ຊີ ຊີ ຈະເປັນແບບນີ້ ທ່າທາງແບບນີ້ ປະມານນີ້ ນັ້ນແຫຼະ. ຊີ ປາ ເຈວ ຊື. ແຕ່ລະຄົນຄິດວ່າເປັນແນວໃດ? ໝູ່ໆ ເພື່ອນໆ ອ້າຍໆ ນ້ອງໆ ສາມາດເຮັດທ່າທາງໄປພ້ອມກັນ. ບາດນີ້ເຮົາຈະມາທວນຄືນແຕ່ເລກ 11 ຮອດ 12. ຊືອີ ຊືອາ. ແຕ່ລະຄົນຄິດວ່າເປັນແນວໃດ? ຍາກຢູ່ບໍ່? ຖ້າ ຖ້າເປັນແນວໃດແລ້ວ ຢ່າລືມຄອມເມັນບອກຜູ້ນ້ອຍແດ່ເດີ. ບາດນີ້ເຮົາຈະມານັບນຳກັນຕັ້ງແຕ່ ເອົາເປັນເລກ 20 ຮອດ 30 ເນາະ. ແຕ່ລະຄົນລອງມາໄລ່ນັບຕາມຜູ້ນ້ອຍເດີ ຕາມທີ່ເຮົາຮຽນກັນມາ. ຫວັງວ່າທຸກຄົນຄົງຈະເຂົ້າໃຈ. ເລີ່ມແຕ່ເລກ 20 20 21 22 23 24 25 26 27 28 29 30. ແລະແລ້ວມື້ນີ້ເຮົາກໍຮຽນສ່ຳນີ້ເນາະ.